ນັບຖອຍຫຼັງພ້ອມໆກັນເນາະ ຫ້າ ສີ່ ສາມ ສອງ ໜຶ່ງ. ແລະ ໃນຕອນນີ້ຖືວ່າຂະບວນລົດຖີບກໍໄດ້ປ່ອຍຢ່າງເປັນທາງການກັນແລ້ວ. ແລະ ໃນຕອນເຊົ້າໆແບບນີ້ ລົດຖີບໃນມື້ນີ້ເນາະ ຖືວ່າໄດ້ເດີນທາງເຂົ້າມາຮ່ວມໝູ່ພວກເຮົາປະມານ 500 ກວ່າຄັນເນາະ ຖືວ່າເປັນຂະບວນທີ່ໃຫຍ່ສົມຄວນເນາະ. ແລະ ນີ້ກໍຄືພິທີການສະເຫຼີມສະຫຼອງເນາະ ອີກໜຶ່ງພິທີ ນັ້ນກໍຄືວັນໂອລິມປິກລາວນັ້ນເອງ ຄົບຮອບ 38 ປີ ຊຶ່ງເລີ່ມຕົ້ນ